ນເຊົ້າໃນມື້ນີ້ ປີ້ງຫົວເປັດຕົ້ມປາຄໍ ບວດໝາກອຶເຕັມໝໍ້ ແມບໄລ່ລະອວນມາ ແມບແລະນ້ອງບໍ່ໄດ້ຢູ່ຊ້າ ຟ້າວຈະແຕ່ງແຕ່ງຫາ ມີອາຫານຫວານຄາວໄດ້ອວນມາຫຼອກທາງພີ້. ແມບ. ຫາ? ແມ່ນຫຍັງນະ? ມີສອງຢ່າງແຕ່ລະພໍ່. ແມ່ນຫຍັງນະ ສອງຢ່າງ? ຜົວໄມ່ມີກໍຈີ່ແມງວັນ. ໂອ້ຍ ກິນໄດ້ກໍກິນ ກິນບໍ່ໄດ້ກໍກິນນະພໍ່. ແມ່ແຕ່ວ່າ ແມ່ແຕ່ວ່າມັນກໍຍັງບໍ່ຖືກ. ຜົວແມ່ງມີ ຈີ່ແມງວັນ ຈີ່ແມງວັນ ແລ້ວກໍມີອີກເລືອດແປງແມງກະຊອນ ກິນບໍ່? ອັນນີ້ແມບກໍເວົ້າເປັນຕາໜ່າຍຫາຍເວີຍ. ອີ່ຫຼີເດ້. ພໍ່ ມັນກໍຈັ່ງຊີ້ເດ້. ເອົາ ຂອງຄົນບ້າໆບໍໆ. ເອົາຫຍັງພໍ່ ມີຫຍັງ? ອັນຈຳປາຄືບໍ່ທັນເຫັນໜ້າເຫັນຕາ? ໂອ້ຍ ອີນາງມັນໄປເຂົ້າຫ້ອງນ້ຳ ມັນວ່າ ອີສີພອນ ພໍ່ເອີ້ນເຈົ້າມານັ້ນ ທັງສອງທັງສາມ ພໍ່ຄິດວ່າຊິແຕ່ງເຈົ້ານັ້ນ ໄປນຳເອົາໜີ້ເອົາສິນນຳຍາຍບຸນມາ ໄປຖາມຍາມໃດກໍບໍ່ໄດ້ຈັກເທື່ອດຽວນີ້. ຢູ່ໂພນສັນກໍບໍ່ທັນໄດ້ບໍ່ຍາພໍ່? ແມ່ນ. ເອີ ໂອ້ ອັນນັ້ນຕິພໍ່. ຢູ່ບ້ານດູ່ກໍຍັງບໍ່ທັນໄດ້ບໍ່? ເອີ ຍັງເບິດທຸກບ່ອນເລີຍ. ອັນນຳພໍ່ໃຫຍ່ບອດກໍຍັງບໍ່? ພໍ່ໃຫຍ່ຍາວ ພໍ່ໃຫຍ່ຍາວກໍຍັງ. ໂອ້ຍ ເອີ ພໍ່ ວ່າຊິໃຫ້ໄປນຳເອົາມື້ນີ້ແຫຼະ ໃຫ້ເບິດ. ໂດຍ ຍາພໍ່ ຄັນຈັ່ງຊັ້ນ ຖ້າອັນນ້ອງຈຳປາມາກ່ອນ ມີແນວຢາກເວົ້າກັບຈຳປາ. ອັນນີ້ກໍເພິ່ງເບິ່ງເໜືອ ເພິ່ງເບິ່ງໃຕ້. ເອີ ພໍ່ ພໍ່ໃຫ້ຖາມແດ່ພໍ່. ວ່າ? ລູກເຈົ້າກໍຕັ້ງສີ່ຄົນເນາະພໍ່ເນາະ. ໃຫ້ຂ້ອຍຖາມແດ່ພໍ່ ຂ້ອຍຖາມບໍ່ຫຼາຍດອກ ຂ້ອຍຖາມໜ້ອຍໜຶ່ງນີ້ ຄ່າຮອດເຕົານີ້ລະ. ວ່າຈັ່ງໃດ? ອີ່ແມ່ລາວເປັນຫຍັງລາວຈັ່ງຕາຍພໍ່? ໂອ້ຍ ລາວກໍປ່ວຍກໍໂຊດອະເນາະ. ອໍ ກໍລາວຈຶ່ງຕາຍ. ຂ້ອຍໄດ້ຍິນອີ່ແມ່ລາວເວົ້າເດ້ ຢູ່ບ້ານນີ້ລາວວ່າ. ວ່າຈັ່ງໃດ? ອີ່ແມ່ລາວກັ້ນໃຈຕາຍ ວ່າລາວໄດ້ຜົວເຖົ້າຢູ່ພໍ່. ແມ່ມຶງເອີຍ ແມ່ນບໍ່ນະ? ກໍຊ່າງຊິເວົ້າຊິວ່າ ພໍ່ມັນເກີດເຫິງ ມັນກໍຂອງເຖົ້າເນາະ. ເປັນໃດພໍ່ ພໍ່ເອີ້ນຫາລູກນີ້ ມີວຽກມີງານແນວໃດ? ກໍຄື ເອີ້ນຕັ້ງແຕ່ເຊົ້າໆພຸ້ນ. ຕົວເລື່ອງໜີ້ເລື່ອງສິນນັ້ນ ພໍ່ວ່າຊິແຕ່ງພອນພິລົມນັ້ນ ໄປກູ້ໜີ້ກູ້ສິນ ທີ່ຍາຍບຸນມາເອົາໄປນັ້ນ ກໍຍັງບໍ່ທັນໄດ້ ໄປຍາມໃດກໍຍັງບໍ່ທັນໄດ້ຢູ່. ແມ່ນບໍ່? ມັນສອງເທື່ອສາມເທື່ອໄດ້ ດຽວນີ້ພໍ່ແຕ່ງໃຫ້ເຈົ້າໄປເອົາເດັດຂາດ ບໍ່ໄດ້ແນວໜຶ່ງກໍຕ້ອງໄດ້ແນວໜຶ່ງ ໃຫ້ມາຫາພໍ່. ໂອ້ ຄັນຈັ່ງຊັ້ນກໍບໍ່ຍາກບໍ່ຊາ ໄດ້ຍິນວ່ານ້ອງຈຳປາກໍວ່າຊິໄປດິນຮົ້ວດິນສວນ ໄປຊົມດອກໄມ້ດອກຕອງຊັ້ນບໍ່ພໍ່? ພໍ່ ລູກນັ້ນນະ ຄິດວ່າເວົ້າກັນກັບເອື້ອຍແມ່ ວ່າຊິພາກັນໄປຫາຫຼິ້ນຊັ້ນເດ້ມື້ນີ້ ວ່າຊິຂໍລາອີ່ພໍ່ຈັກມື້ ພໍ່ຊິວ່າແນວໃດ? ກໍບໍ່ວ່າດອກ ກໍວ່າເຈົ້າຢາກໄປດິນຮົ້ວດິນສວນ ພໍ່ກໍບໍ່ໄດ້ວ່າ ຫາກແຕ່ວ່າພອນນັ້ນຕ້ອງໄປຕາມພໍ່ແຕ່ງເດ້ລະ. ໂດຍຍາພໍ່ ບໍ່ມີບັນຫາເລື່ອງກູ້ໜີ້ກູ້ສິນ ພອນຖະໜັດຢູ່ແລ້ວ. ແມ່ນແລ້ວ ຍາພໍ່ຢູ່ບ້ານບໍ່ຕ້ອງເປັນຫ່ວງ ແຕ່ວ່າອັນຈຳປາຊິໄປ ຊິໄປກັບໃຜລະພໍ່? ເອົ້າ ຈຳປາຈະໄປກັບໃຜລະ? ລູກຊິພາກັນໄປຫາຫຼິ້ນຊັ້ນດອກ ລູກກໍຊິໄປກັບເອື້ອຍແມບນັ້ນຕົວະ. ຄັນຈັ່ງຊັ້ນກໍຝາກໄວ້ນຳອັນແມບເດີພໍ່ເດີ. ຄັນຊັ້ນພອນຜະລິດຊິໄປກຽມເຄື່ອງກຽມຂອງ ຢ້ານບໍ່ທັນ ຢ້ານເຂົາໜີໄປຮົ້ວໄປສວນຊະເດ້ພໍ່. ໃຫ້ຈຳໄວ້ນະພອນ ຖ້າບໍ່ໄດ້ແນວໜຶ່ງກໍຕ້ອງເອົາແນວໜຶ່ງກັບມາໃຫ້ພໍ່ໃຫ້ໄດ້ ເພາະວ່າຍາຍບຸນມານີ້ ລາວເປັນຄົນຕໍແຫຼ. ເອົາຕາຍແລ້ວລູກກູ ຫາມຶງ. ໂອ້ຍ ກວ່າຈະຕາຍເດ້ສີດາ. ບໍ່ໄດ້ແນວໜຶ່ງເອົາແນວໜຶ່ງ. ແມ່ນ. ເອົາແບບຄົນການຄົນງານກໍເອົາບໍ່ຍາພໍ່? ໄດ້ຍິນຂ່າວວ່າມີລູກສອງຄົນ. ມີລູກ ຜູ້ຍິງສອງຄົນ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ໂດຍຍາພໍ່. ຄັນວ່າບໍ່ໄດ້ເງິນໄດ້ທອງນັ້ນ ເອົາລູກມັນມາຂັດດອກ. ຄັນຈັ່ງຊັ້ນ ເຮັດການເຮັດງານໃນບ້ານໃນຊ່ອງເຮົານີ້ ມັນຈົບໜີ້ຈະສິນໄດ້ກໍສົ່ງມັນກັບຄືນເມືອບ້ານມັນ. ໂດຍຍາພໍ່. ຄັນຈັ່ງຊັ້ນ ພອນຜະລິດຊິຟ້າວໄປເດີພໍ່ເດີ. ເອົາໄປ ໄປບັກຫຼ້າ ມັນຊິສວຍ. ໄປ ໄປ ສົມໃຈ ໃຫ້ອີ່ພໍ່ນີ້ບອກກັບຈຳປາ ຊິໄປດິນໄປທ່ຽວທາງໃດ ກະຟ້າວໄປຟ້າວມາ ໃຫ້ໄປຄ່ຳໄປມືດເດີຍາພໍ່ເດີ. ຄັນຊັ້ນ ໄປລະໄປ. ຄັນຊັ້ນພວກຂ້ານ້ອຍໄປກ່ອນເດີພໍ່. ເອົາ ໄປໄດ້ຄືກູວ່າເດີບັກພອນ. ຟ້າວໄປເດີຫຳເດີ. ໃຈ ອັນລູກວ່າຊິໄປດິນຊົມຮົ້ວຊົມສວນວ່າຊັ້ນເຖາະ. ແມ່ນ. ພໍ່ ເພາະວ່າຊິໄປຫັ້ນລະພໍ່. ຄັນໄປແລ້ວກໍເບິ່ງນ້ອງເບິ່ງນົງດີໆແດ່. ກໍເບິ່ງຫັ້ນລະ ບໍ່ຍາກດອກ ຂ້ອຍຢ້ານແຕ່ຍາກ ແຕ່ບໍ່ເບິ່ງຂ້ອຍເດ້. ໂອ້ຍ. ກໍເບິ່ງກັນເອົາ ເອື້ອຍນ້ອງໄປນຳກັນ. ອໍ ໂດຍ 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 ເອົາມາໃບພັນ ມີທອນຢູ່ນີ້ 2000 ໂອ້ຍ ເອົາມາ 1000 ແລກກັນເນາະ ເອົາມາແລກກັນເນາະ ເອົາມາ ມາ. ພໍ່ ແຕ່ວ່າຈຳປານັ້ນນະ ໃຫຍ່ຂຶ້ນມາເປັນແສບເປັນສາວ ພໍ່ນັ້ນນະ ບໍ່ບອກບໍ່ສອນແດ່ບໍ່ ແນວໃດດີແນວໃດງາມ ກ່ອນລູກຊິລົງເຮືອນໄປນັ້ນນະ. ເອົາ ຊິເຕີຍໃຫ້ຢູ່ດອກ ຊິເຕີຍໃຫ້ຢູ່ ສອນລູກສາວກ່ອນ. ໃບພັນກໍບໍ່ໄດ້. ລະຄຳເອີຍ ຄຳລູກນ້ອຍລະອ່ອນວ່າສີ ພໍ່ນີ້ມີຄຳຈະຕໍ່ວ່າ ໂອ້ຍນ້ອຍ ລະຈຳໄວ້ເດີ ເດີລະ ແພງຂວັນຕາລູກລະອ່ອນ ລະກິນຫຼາຍເດ້ ພໍ່ກິນນຳເຈົ້າອ່ອນຕອນ ໂອ້ວອນ ຖ້າແມ່ນພໍ່ຄົນ ລະຍາມລູກອອກຈາກບ້ານ ຈະທັນເດນນໍແລ່ນໄກ ໃຫ້ເບິ່ງໃຈຄົນຂອງຜູ້ຢູ່ຫຼັງແດ່ເດີແກ້ວ. ໂດຍ ພໍ່ ບໍ່ເປັນຫຍັງດອກ. ລະຄຳວ່າເປັນຍິງນີ້ ທຳນຽມໃຫ້ມັນຂອງ ຄັນຕີນຜົມໃຫ້ດຳຕຽງ ຕີນດິນໃຫ້ດຳອ່ອນ ລະທັງຍາຕິພີ່ນ້ອງເພິ່ນກະວ່າດອກເຮົາດີ ກໍເຈົ້າສາມີໃຫ້ເບິ່ງຂອງຄຸນເຂົາ ລະຈຳໄວ້ເດີ ເດີເຈົ້າ ຈຳປານາງລູກຫຼ້າອ່ອນ ລະກິນຫຼາຍເດ້ ລະພໍ່ກິນນຳເຈົ້າອ່ອນຕອນ ຕັ້ງແຕ່ແມ່ຕາຍຈາກເຈົ້າໄດ້ນອນເຊົາ ແມ່ນຫ່ວງມາໜ້າແພງແພງເອີຍ ເອີຍ ໂອ້ຍເດ້ນ້ອງ. ຄືຈັ່ງໃດນະ ຍາມລູກໄປດິນໄປທ່ຽວນັ້ນ ກໍໃຫ້ເບິ່ງການໄປການມາ ກໍໃຫ້ເປັນມີສະຫງ່ຽມກຽມຄົມ ໃຫ້ມັນເປັນຖານະເຮົາເປັນຄົນລວຍຄົນມີ ແລ້ວກໍເຮົາເປັນຜູ້ຍິງ. ອັນນີ້ລະພໍ່ເອີຍພໍ່ ລະສ່ວນວ່ານາງອ່ອນນ້ອຍ ຟັງພໍ່ມາຈາກໄຂ ບອກເລື່ອງລາວຄວາມເປັນມາ ສຳລັບໂຕແມ່ຍິງນີ້ ລະແນວໃດດີ ແນວໃດຮ້າຍ ທາງບິດາເອີຍ ພໍ່ສອນສັ່ງເດ້ນ້ອງ ລະພໍ່ເອີຍພໍ່ ຄຳພໍ່ສອນສັ່ງໄວ້ ອີນາງນີ້ຊິຈື່ເອົາ ຈະໄປໄດ້ດາວນີ້ພໍ່ ລະແຕ່ວ່າໃນມື້ນີ້ ຊິລາພໍ່ເດີໜີໄກ ເທົ່າໃນດົງພົງໄພ ໂອ້ຍພົງໄພ ໄປທ່ຽວຊົມພະລາຫົວ ເຂົ້າໃຈເດີ ໂດຍ. ລະໃຫ້ພໍ່ຄອງຢູ່ທາງບ້ານຕາເວັນຕົກເອີຍ ຄັນຄ່ອຍຄ່ຳ ໂອ້ຍເດ້ນ້ອງ ລະພໍ່ເອີຍພໍ່ ລະນາງຊິງົງ ຄັນຕາວບ້ານ ໂອ້ຍທາງແກ້ວເອີຍ ຖ້າຢູ່ເຮືອນ ໂອ້ຍເດ້ນ້ອງ ໂອ້ຍນາ ໂອ້ຍນ້ອງເອີຍ ໂອ້ຍລະນາ ໂອ້ຍ ແມວກໍໄດ້ ສີສິວ ແລ້ວກໍສີເຫຼືອງ ໂອ້ຍ ຈະແມ່ນກູເບື່ອມັນເດ້. ໄດ້ຍິນວ່າຊິໄປຫຼິ້ນໄປທ່ຽວ ຄືປ່ຽນຊຸດນັ້ນຊຸດນີ້ ຂ້ອຍເຫັນເຈົ້ານີ້ສາມຊຸດສີ່ຊຸດແລ້ວ. ໃສ່ຊຸດຄູ່ຕົວລະນາງ ສີແດງກໍໄປກັບສີແດງ ສີຟ້ານັ່ງຕາຍຢູ່ເຮືອນນີ້ລະ. ພໍ່ ໂອ້ຍ ທຸກສິ່ງທຸກຢ່າງທີ່ພໍ່ເວົ້າມາ ລູກນັ້ນຈື່ຈຳເອົາເບິດທຸກອັນພັນແນວ ແຕ່ວ່າມື້ນີ້ລູກຊິຂໍລາອີ່ພໍ່ໄປຫາຫຼິ້ນກ່ອນເດີພໍ່ເດີ. ຟ້າວໄປຟ້າວມາເອີຍ ຢ່າຢູ່ພາກັນຢູ່ມືດຢູ່ຄ່ຳຫຼາຍ. ໂອ້ຍພໍ່ ໄປມາກໍເບິ່ງກັນແດ່. ຂ້ອຍໄປຄາວດຽວຂ້ອຍ ນະ ອັນດຽວນີ້ລະພໍ່ເອີຍພໍ່. ອ້ຍ ເດ້ເນາະ ສ່ວນວ່າພໍ່ນອນຢູ່ບ້ານ ຢ່າໄປຫຼິ້ນຕາງກຽນລົດສີຢຽບເດີພໍ່ເດີ. ຊິເວົ້າເປັນບ້າໄອ້ ພໍ່ຢູ່ຄົນດຽວ ພໍ່ກໍຢູ່ເຮືອນຢູ່ຊານນີ້ລະ ຊິໄປໃສ? ຂ້ອຍຢ້ານເຈົ້າໄປຍິງບັກບີຢູ່ຂ້າງລົດ ໂອ້ ຂ້າງທາງເດ້ພໍ່ ນະ ອັນດຽວນີ້ລະພໍ່ເອີຍພໍ່. ໂອ້ຍ ເດ້ເນາະ ສ່ວນວ່າພໍ່ນອນຢູ່ບ້ານ ຢາກສະແຕກເຂົ້າໜຶ້ງກິນເອງເດີພໍ່ເດີ. ແມ່ເອີຍແມ່ ກູຢ້ານບາບກິນຫົວມຶງບໍ່ລະ. ເວົ້າດອກຊື່ໆ ເອົາພໍ່ ໄປເອົາເງິນນຳຜົວ ຜົວຂ້ອຍເດ້ ຜົວເກົ່າ. ຈ້າ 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 ດີໆ. ພໍ່ ເອົາ ຄັນວ່າຈັ່ງຊັ້ນນະ ລູກຊິໄປກ່ອນເດີ. ກໍໄປພ້ອມກັນຕິລະໂອ້ຍ. ອໍ ໄປພ້ອມກັນ. ເອົາ ຄັນຊັ້ນໄປກິນເຂົ້າກິນນ້ຳ ຈັ່ງຄ່ອຍໄປເນາະ. ເຮັດແນວກິນນະບໍ່ແມ່? ໂອ້ ເອື້ອຍເຮັດແລ້ວລະນະ. ເຈົ້າເຮັດຫຍັງກິນມື້ນີ້? ມື້ນີ້ຕອນມາໃຫ້ອີ່ພໍ່ຂ້ອຍແມ່ນມີຈີ່ແມງວັນ ແຕ່ຕອນນີ້ເອື້ອຍມີອີກເມນູໜຶ່ງ. ຊິເຮັດຫຍັງ? ເລືອດແຕກແມງກະຊອນ. ເອົ້າ.